ສະບາຍດີທຸກຄົນ, ສຳລັບຄລິບນີ້ຂ້ອຍຈະມາສອນວິທີ KYC ໃນ XR Trade ແບບງ່າຍໆ, ສຳລັບມືໃໝ່ກໍສາມາດເຮັດໄດ້ຄືກັນ. ຫຼາຍໆຄົນອາດຈະມີຄຳຖາມວ່າເປັນຫຍັງຈຶ່ງ KYC ໃນ XR Trade. ສຳລັບຄົນໃດທີ່ KYC ເນາະ, ເຮົາຈະມີເລກທີ່ກະເປົາ ຫຼືວ່າ Address ເນາະ, ສາມາດຊື້ຂາຍພາຍນອກໄດ້ດ້ວຍຕົວເອງ. ຖ້າວ່າເຮົາບໍ່ KYC ເຮົາຈະບໍ່ມີເລກທີ່ກະເປົາ ຫຼືວ່າ Address ເນາະ, ບໍ່ສາມາດຊື້ຂາຍພາຍນອກໄດ້ດ້ວຍຕົວເອງ. ສະນັ້ນ ດຽວເຮົາຈະມາແນະນຳວິທີ KYC ແບບງ່າຍໆ. ດຽວເຮົາມາເລີ່ມນຳກັນເລີຍ. ອັນດັບແລກ ແນະນຳໃຫ້ທຸກຄົນກົດເຂົ້າໄປທີ່ໂປຣໄຟລ໌. ເມື່ອກົດເຂົ້າມາໂປຣໄຟລ໌ແລ້ວ ໃຫ້ທຸກຄົນເລື່ອນຂຶ້ນໄປ ແລ້ວມັນຈະຂຽນວ່າຢືນຢັນຕອນນີ້, ແມ່ນໃຫ້ທຸກຄົນກົດເຂົ້າໄປເລີຍ. ເມື່ອກົດເຂົ້າມາແລ້ວເນາະ ໃຫ້ທຸກຄົນອ່ານກ່ອນເນາະ, ອ່ານຫົວຂໍ້ຕ່າງໆ ຫຼືວ່າເງື່ອນໄຂຕົວນີ້ເນາະທຸກຄົນເນາະ. ອ່ານແລ້ວໃຫ້ທຸກຄົນກົດຖັດໄປ. ເມື່ອກົດມາໜ້ານີ້ແມ່ນໃຫ້ເຮົາເລືອກເອກະສານ. ສຳລັບເອກະສານໃນການ KYC ເນາະ ຈະມີສາມຢ່າງເທົ່ານັ້ນເນາະ ທີ່ສາມາດ KYC ໄດ້ເນາະ. ໜຶ່ງ ຈະເປັນບັດປະຈຳໂຕ, ສອງ ກໍຄືໃບຂັບຂີ່, ສາມ ກໍຄືໜັງສືເດີນທາງ ຫຼືວ່າພາສປອດເນາະ. ສຳລັບມື້ນີ້ຂ້ອຍຈະໃຊ້ເປັນບັດປະຈຳໂຕໃນການ KYC. ດຽວເຮົາຈະກົດເຂົ້າທີ່ບັດປະຈຳໂຕກັນເລີຍ. ສຳລັບບັດປະຈຳໂຕເນາະ ມັນຈະໃຫ້ເຮົາຖ່າຍເປັນດ້ານໜ້າຂອງບັດ ແລະກະດ້ານຫຼັງຂອງບັດທຸກຄົນ. ມາ ດຽວເຮົາຈະມາຖ່າຍເອກະສານໃສ່ນຳກັນກ່ອນເນາະ. ຫຼັງຈາກເຮົາໃສ່ເອກະສານສຳເລັດແລ້ວທຸກຄົນ, ໃສ່ທັງດ້ານໜ້າ ແລະກະດ້ານຫຼັງເນາະ, ແນະນຳໃຫ້ທຸກຄົນກົດຖັດໄປ. ເມື່ອມາຮອດຂັ້ນຕອນນີ້ທຸກຄົນ, ມັນຈະໃຫ້ເຮົາສະແກນໃບໜ້າວ່າເຮົານີ້ເນາະເປັນເຈົ້າຂອງເອກະສານຫຼືບໍ່ເນາະ. ສຳລັບເອກະສານນີ້ຕ້ອງເປັນເອກະສານຂອງຕົວເອງທຸກຄົນ ຈຶ່ງສາມາດ KYC ໄດ້. ຖ້າວ່າເປັນເອກະສານຂອງຄົນອື່ນເນາະ ແມ່ນບໍ່ສາມາດ KYC ໄດ້. ຖ້າວ່າເຮົາໄປຖ່າຍເອົາເອກະສານຂອງຄົນອື່ນ ແລ້ວມາສະແກນໃບໜ້າຂອງເຮົາເນາະ, ຕ້ອງເອົາເອກະສານຂອງເຮົາເອງ ແລ້ວສະແກນໃບໜ້າຂອງເຮົາເອງ. ມາ ດຽວເຮົາຈະມາສະແກນໃບໜ້າກັນກ່ອນທຸກຄົນ. ກົດແຕະເຂົ້າໄປແລ້ວມັນຈະເປີດກ້ອງເນາະທຸກຄົນເນາະ. ຫຼັງຈາກເຮົາສະແກນໃບໜ້າສຳເລັດທຸກຄົນ, ແລ້ວໃຫ້ທຸກຄົນມາກົດສົ່ງບ່ອນນີ້ເນາະທຸກຄົນເນາະ, ເພາະວ່າເຮົາຈະຂໍລະຫັດຢືນຢັນຈາກອີເມວ ເພື່ອໃຫ້ລະບົບມັນຕວດສອບເນາະ. ດຽວເຮົາຈະມາກົດສົ່ງບ່ອນນີ້ກ່ອນທຸກຄົນ. ໃຫ້ທຸກຄົນມາທີ່ກ່ອງ Gmail. ເມື່ອທຸກຄົນເຂົ້າມາແລ້ວເນາະ, ໃຫ້ມາກົດ Copy ເອົາລະຫັດຫົກໂຕທຸກຄົນ, ເພາະວ່າຈະເປັນລະຫັດຢືນຢັນຈາກອີເມວ. ແລ້ວໃຫ້ທຸກຄົນມາວາງໃສ່ບ່ອນນີ້ທຸກຄົນ, ວາງໃສ່ເນາະ. ເມື່ອທຸກຄົນວາງໃສ່ສຳເລັດແລ້ວ, ໃຫ້ທຸກຄົນກົດສົ່ງເພື່ອຕວດສອບ. ໂອເຄທຸກຄົນ, ກະຖືວ່າເຮົາສົ່ງຂໍ້ມູນຕວດສອບສຳເລັດແລ້ວເນາະທຸກຄົນເນາະ. ດຽວເຮົາຈະມາເບິ່ງຢູ່ທີ່ການແຈ້ງເຕືອນທຸກຄົນ. ຕອນນີ້ເນາະ ການຢືນຢັນຕົວຕົນເນາະ ກຳລັງລໍທຸກຄົນ. ໃຫ້ເຮົາລໍເນາະ ປະມານ 3 ຫາ 10 ນາທີທຸກຄົນ. ດຽວມາລໍນຳກັນທຸກຄົນເນາະ. ຖ້າວ່າຜ່ານເນາະ ມັນຈະຂຽນຢູ່ນີ້ວ່າການຢືນຢັນສຳເລັດເນາະ. ຖ້າວ່າບໍ່ຜ່ານ ມັນຈະຂຽນວ່າປະຕິເສດຂຶ້ນມານີ້ທຸກຄົນ. ໂອເຄທຸກຄົນ, ກະຖືວ່າສຳເລັດໄປສຳລັບວິທີການຢືນຢັນຕົວຕົນເນາະ ແບບງ່າຍໆທຸກຄົນ. ພາຍໃນ 3 ນາທີເນາະ ກະສຳເລັດທຸກຄົນ. ເຮົາລໍການຢືນຢັນຈາກລະບົບເນາະ, ຄ່ອນຂ້າງວ່າຢືນຢັນໄວອີ່ຫຼີທຸກຄົນ. ສຳລັບໃຜທີ່ວ່າເບິ່ງຄລິບນີ້ຈົນຈົບເນາະ ແຕ່ວ່າຍັງບໍ່ເຂົ້າໃຈສຳລັບການ KYC ສາມາດປຶກສາໄດ້ທຸກຄົນ. ສຳລັບຄລິບນີ້ຂອບໃຈ.